ກາບສະບາຍດີແຟນເພຈຂອງບ່າວແຫຼ້ພາເພີນຄືເກົ່າພີ່ນ້ອງ ທັງຝັ່ງໄທ ທັງຝັ່ງລາວເດີ. ມື້ນີ້ຊິພາພີ່ນ້ອງມາເບິ່ງ ຕອບອັນຄຳຖາມໃຫ້ພີ່ນ້ອງຄືເກົ່ານີ້. ພີ່ນ້ອງວ່າຈັກຕິດງ່າຍ ແຕ່ວ່າຢາກເລັ່ງເອງ ແບບວ່າຫ້ວຍບໍ່ຢາກລົງເດີພີ່ນ້ອງເດີ. ນີ້ຊິພາມາເບິ່ງ ແຕ່ວ່າຄັນນີ້ກະເຖິງຊິມາແຕ່ງແຂ້ວໃຫ້ພ້ອມ ຕາກ້ອງ ຊິມາແຕ່ງແຂ້ວນີ້ ແຂ້ວຫຼຸດພີ່ນ້ອງ. ນີ້ຄືເຮັດເຄື່ອງສະຫຍາມແທັກເຕີ ມື້ວ່າແລ້ວເຮັດມື້ວານນີ້ເດີພີ່ນ້ອງເດີ. ນີ້ຊິມາປາດຮ່ອງຕົວນີ້ເອງ ປາດຮ່ອງແລ້ວກໍເຊັດຮ່ອງຕົວນີ້ໃໝ່ ຈັ່ງຊິຢູ່ນີ້. ບາງທີຮ່ອງມັນໄປບໍ່ໄດ້ພີ່ນ້ອງ ບໍ່ຢູ່ແລ້ວນີ້ ໃສ່ບໍ່ໄດ້ ເທິງຈັກເທິງອັນນີ້ເດີເນາະ. ໃຫ້ຊ່າງໃຈ ຊ່າງເຊີນກໍໄດ້ ແກງເບິ່ງ ແກງເບິ່ງອາການລົດເບິ່ງເດີພີ່ນ້ອງເດີ. ຊິບອກວິທີແກ້ເດີ ວ່າມັນເປັນຫຍັງນີ້. ພານັກຮຽນມາກວດອາການພີ່ນ້ອງ. ບ່າວແຫຼ້ຢ້ຳອາການເດີພີ່ນ້ອງເດີ ຢ້ຳອາການ ຢາກໃຫ້ຮູ້ອາການຫຼາຍໆກວ່າ ຕົວປະກອບນີ້ມາຕາມຫຼັງ. ນີ້ເດີ ອ້າວ ຖືວ່າຕົວນີ້ອາການປ້ຳມັນແຂງໂພດເດີພີ່ນ້ອງເດີ. ຊິປ້ຳແຂງກວ່າຫົວສີດນີ້ ແຕ່ວ່ານີ້ຊິມາໂຊຊ່າງໃໝ່ນີ້ ສອງຊ່າງນີ້ ຊ່າງໃດກໍໄດ້ພີ່ນ້ອງ. ບ່າວແຫຼ້ເຊັດໃຫ້ຮຽບຮ້ອຍເບິດແລ້ວ ຕົວປ້ຳນີ້ ຖືວ່າຊ່ຽວຊານນະ. ຊິໃຫ້ຊ່າງໃໝ່ຕັ້ງລົງໃຫ້ເບິ່ງພີ່ນ້ອງເດີ. ເອົາປ້ຳອ່ອນລົງ ເອົາ ໃຜຊິເຮັດນີ້ ຊ່າງເຊີນກັບຊ່າງໃຈ ເອົາ ຊ່າງໃຫຍ່ເອົາ ເອີ ເອົາ ຄືວ່າເພິ່ນເອົາປ້ຳລົງ ລົງແຖວໜຶ່ງ. ຊິໃຫ້ຊ່າງໃໝ່ມາໂຊຊ່າງໃໝ່ເດີເດີ. ໂຊສີມືປະມານເດືອນໜຶ່ງນີ້ ກັບ 10 ກວ່າວັນນີ້ ຊິໄດ້ສ່ຳໃດເນາະ. ເຮັດກິນ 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 ຄົນໜຶ່ງວ່າຫຍັງ ເຮັດກິນນະ ເຮັດກິນ ເຮັດກິນ ເຮັດບໍ່ໄດ້ ເຮັດບໍ່ໄດ້. ໄດ້ນະ ເຮັດກິນໄດ້ ເຮັດກິນ. ນີ້ມັນຊິໃຫ້ຊ່າງໃໝ່ພີ່ນ້ອງ ຊ່າງໃໝ່ມາຕັ້ງໃຫ້ເບິ່ງເດີ ໂຊໃຫ້ເບິ່ງ. ຊ່າງໃຈຍັງຈື່ຢູ່ເດີ ໄດ້ຢູ່ເດີ. ເອີ ໃສ່ເຂົ້າໄປ ມາກຳລັງໄດ້ທິດໜຶ່ງພີ່ນ້ອງ ທິດໜຶ່ງ. ຂອບໃຈຫຼາຍເດີ ຂອບໃຈເດີ ຂອບໃຈຫຼາຍ. ໂອ້ ວຽກກະຄ້າງຫຼາຍອີ່ຫຼີພີ່ນ້ອງເອີຍ ດຽວໄປແລ້ວຄ້າງຫຼາຍ. ພຸ້ນ ພຸ້ນເດ້ ທາງນອກພຸ້ນ ຈອດລໍຢູ່ພີ່ນ້ອງເອີຍ. ເອົາມາຂຶ້ນ ມາຂຶ້ນ ມາຂຶ້ນ ມາຂຶ້ນ. ເພາະວ່າມັນແດດ ຍັງວ່າອອກດີລົງ ມັນເຫັນແລ້ວ ໄປລົງດີບໍ່ ນີ້ໄປໃສ ມັນເຫັນ ມັນເຫັນ ຕົ້ນຊິເອົາມາ. ເອົາ ຖືວ່າປະກອບແລ້ວພີ່ນ້ອງ ປະກອບແລ້ວ ຕັ້ງແລ້ວ ປະກອບແລ້ວ. ຈື່ງ່າຍພີ່ນ້ອງ ສອນເຂົ້າໃຈໄວ ຈື່ງ່າຍ ຈຳງ່າຍ. ນີ້ ຕົວນັ້ນນະ ຈຸດຫຼົງຜິດແລ້ວເດ້. ເອີ ຕົວນັ້ນ ກຳລັງວ່າຈື່ງ່າຍ ຢ້ານມີການຜິດພາດ ຢ້ານລູກຄ້າບໍ່ໄດ້ດີພີ່ນ້ອງ. ສົນໃຈພີ່ນ້ອງ ສົນໃຈຕິດຕໍ່ເຂົ້າມາເດີພີ່ນ້ອງເດີ. ລາຄາບໍ່ຢາກໃຫ້ພີ່ນ້ອງຖາມຫຼາຍ ພີ່ນ້ອງຖາມຫຼາຍ ຖາມເປັນຮ້ອຍ ປະມານເປັນຮ້ອຍ 100 ປາຍພຸ້ນໃດ໋. ບ່າວແຫຼ້ກໍຕອບໄປແລ້ວ ແຕ່ເພິ່ນກໍຊື້ບໍ່ແພງ ບໍ່ຮູ້ວ່າຈັ່ງໃດ. ຫາກແຕ່ຄັນວ່າຊິມາເອົາອາຊີບນຳບ່າວແຫຼ້ນີ້ ບໍ່ແພງເດີພີ່ນ້ອງເດີ 8 ລ້ານກີບ ກິນຢູ່ນຳບ່າວແຫຼ້. ເກືອບຂາດ ບາງເທື່ອບ່າວແຫຼ້ຊື້ໃຫ້ໃສ່ບໍ່ຈັກ. ຖືວ່າບ່າວແຫຼ້ມອບອາຊີບໃຫ້ເຕັມຮ້ອຍພີ່ນ້ອງ. ຢາກເປັນທີ່ປຶກສາໄປຕະຫຼອດຊີວິດ ແລ້ວກໍໃສ່ໃຈ. ມີແຕ່ວ່າຕຽມໂລດນີ້ ເມືອງປະທຸມພອນກັບແຂວງສະຫວັນນະເຂດເດີພີ່ນ້ອງເດີ. ບໍ່ເກີນປີ ແມ່ນພີ່ນ້ອງໄດ້ໄປໃຊ້ບໍລິການນຳເພິ່ນ. ໃນນາມລູກສິດບ່າວແຫຼ້ນີ້ແມ່ນບໍ່ໃຫ້ເສຍພີ່ນ້ອງ. ເຮັດບໍ່ໄດ້ກໍແມ່ນບ່າວແຫຼ້ຕິດຕາມເຮັດໃຫ້ຈົນໄດ້. ຕົວໃດເຮັດບໍ່ໄດ້ ຕົວໃດບໍ່ເຂົ້າໃຈ. ແລ້ວແລ້ວ ອ່ະ ປະກອບໃຫ້ເພິ່ນເບິ່ງບັດນີ້ ປະກອບໃຫ້ເພິ່ນໂລດ ບໍ່ຕ້ອງຕັດຕໍ່ແລ້ວຈັ່ງດອກ. ເລີຍ ປະກອບແລ້ວຕິດເລີຍ. ເຮັດຕົວລົດນຳແດ່ ຮະ ເຮັດຕົວລົດນຳແດ່. ເຊື່ອ ຈື່ງ່າຍພີ່ນ້ອງ ສອນງ່າຍ. ຊ່າງຢູ່ຮ້ານມີຫ້າເດີ ມີບ່າວແຫຼ້ ແລ້ວກະມີຊ່າງເບວ ຊ່າງຄອນ ແລ້ວກະນັກຮຽນສອງຄົນ ຊ່າງໃຈກັບຊ່າງເຊີນ. ວ່ອງໄວພີ່ນ້ອງ ມາຫາບ່າວແຫຼ້ນີ້ວ່ອງໄວ ທັນໃຈ ເບິດມື້ກໍບໍ່ໄດ້ເມືອ ບໍ່ທັນ ຄືນນີ້ຈົນຮອດ 7 ໂມງຄືນ ຄຸ້ມໃຫ້ພີ່ນ້ອງ ທັງບ້ານໜອງແຕ່ໃຫຍ່ເພິ່ນມາ ເຮັດກະປຸກເກຍ. ຕ່ວ່າແລ້ວບໍ່ໄດ້ຫ່າງພີ່ນ້ອງ ແຕ່ເຂົາເຮັດກໍຖືກເບິດ ຫຼາຍຄັນ ບໍ່ມີແຕ່ຄັນດຽວເດີພີ່ນ້ອງເດີ. ຊ່າງເຊີນນີ້ມານີ້ໄດ້ເດືອນໜຶ່ງ ເດືອນປາຍນີ້ ໄດ້ຕັ້ງປ້ຳໃຫ້ລູກຄ້ານີ້ປະມານຫ້າຫົກຄັນ ເຖິງບໍ່? ປະມານຫ້າຄັນ. ປ້ຳອ່ອນມາລະເຊັກໃຫ້ຂຶ້ນໃຫ້ແຂງ ມັນແຂງເອົາລົງໃຫ້ອ່ອນ ແລ້ວກໍຕັ້ງປ້ຳໃໝ່ໄປຫຍັງກໍເຮັດເບິດແລ້ວ. ຊ່າງໃຈນີ້ກໍໄດ້ເຮັດໄປແລ້ວສອງຄັນແລ້ວ ປະກອບສູບ ປະກອບແຫວນ ປະກອບວາວ ຝາວາວ ລົດໄຖ ລົດຈັກ ໄດ້ເຮັດ ໄດ້ລົງກ່ອນ. ມາຫາບ່າວແຫຼທຳອິດນີ້ ບ່າວແຫຼຊິສອນຕົວປ້ຳກັບຫົວສີດກ່ອນເດີພີ່ນ້ອງ ເພາະວ່າຈັກກັນສ່ວນນີ້ ຖ້າເປັນກັບປ້ຳກັບຫົວສີດນີ້ ມັນມີບັນຫາ ຖ້າແກ້ໄຂປ້ຳຫົວສີດບໍ່ໄດ້ນີ້ ມັນບໍ່ທັນຜ່ານ. ບໍ່ ໄປຈ້ຳໄປໄດ້. ພໍແລ້ວ ພໍແລ້ວ ມາລະ ໄລ່ລົບເດີພີ່ນ້ອງເດີ. ຫັນເຂົ້າ ຂອງເພິ່ນມາອີກ ດີນະເຈົ້າ ເພິ່ນມາ ຂອງລົດມາເລີຍ ເລີຍມາ ເລົ່າໃຫ້ກໍລະ ໄດ້ເຮັດເບິດທຸກຄົນ. ອັນນັ້ນບໍ່ ຢູ່ຫົວອາຫານນີ້ນະ ຢູ່ຂ້າງປ້ຳນ້ຳມັນ. ອ່ະ ເບິ່ງພີ່ນ້ອງເບິ່ງ ເອົາ ໄດ້ຢູ່ບໍ່? ເອົາເລັ່ງໆ ຈັກໜ້ອຍ ເລັ່ງຈັກໜ້ອຍ ເລັ່ງສະປີດ ເລັ່ງສະປີດ ເອົາ ໄປເລີຍ.